າຍດີ. ນີ້ເປັນຄລິບທຳອິດຂອງເຮົາເນາະ ຄລິບຂອງກະປອມ ຊິໄດ້ກິນຢູ່ບໍ່ລະ? ຄັ້ງທຳອິດເນາະ ຄລິບຂອງກະປອມ. ຕິດຕາມນຳກັນເດີ ຢູ່ຕາມທົ່ງໄຮ່ທົ່ງນານັ້ນລະ ຊິມີບໍ່ກະປອມ. ຊອກຍາກແທ້ເນາະ. ມາກໍມາເນາະ. ຕອນນີ້ຍັງບໍ່ໄດ້ສັກໂຕເນາະ ກະປອມນີ້ຊອກຍາກ. ຕິດຕາມໄປ ຊິໄດ້ກິນຢູ່ບໍ່ນີ້. ຈັບກ້ອງຄົນດຽວເນາະ ບໍ່ມີຄົນຖ່າຍໃຫ້. ຍັງບໍ່ເຫັນຈັກໂຕເລີຍ. ອີຫຍັງໂປະ ໂປະ ໄດ້ຫຍັງໂປະ ຈັດມັນ ຄຸບ ຄຸບ ຊິ ມາຈັດການນົກໄດ້ລະ. ຕອນນີ້ໄດ້ນົກມາລະ. ເກັ່ງຫຼາຍ ເກັ່ງຫຼາຍ ມາ ການນົກ ບໍ່ຮູ້ເຂົາເຈົ້າເອີ້ນນົກຫຍັງ ນົກຂຸມບໍ່ ນົກຫຍັງ ແຕ້ມໜຶ່ງ ແຕ້ມໜຶ່ງ ໝານ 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 ທີ່ມາຈັບໄດ້ເນາະ. ບໍ່ຮູ້ເອີ້ນນົກຫຍັງ. ແຕ້ມໜຶ່ງ ແຕ້ມໜຶ່ງ ໝານ ໝານ ໝານ. ນີ້ ນົກທີ່ເຮົາຈັບໄດ້ເນາະ ມັນກໍບໍ່ໂຕໃຫຍ່ ສ່ຳໄກ່ນ້ອຍ. ໝູ່ເຂົາເຈົ້າເອີ້ນນົກຫຍັງ. ປອມຊິໄດ້ບໍ່ມື້ນີ້ ຕິດຕາມກັນເດີ. ມາເປັນໂຕ ເບິ່ງທິດໜ້າເຮົາຊິມາສະໂຕນີ້ເນາະ. ຄືຊິມີປາຢູ່. ຍັງບໍ່ເຫັນກະປອມຈັກໂຕເລີຍຕອນນີ້. ຕິດຕາມໄປເນາະ ຊິໄດ້ກິນຢູ່ບໍ່ມື້ນີ້. ໄດ້ກິນຢູ່ບໍ່ມື້ນີ້ເນາະ. ມັນເລີ່ມບໍ່ມີແດດແລ້ວເນາະ. ໂອ້ຍ ຊິໄດ້ກິນຢູ່. ຖ້າບໍ່ໄດ້ກະປອມ ເຮົາກໍຊິມາຂຸດກະປູເນາະ. ຫຸງປູຫຼາຍຢູ່. ຖ້າເຮົາມີລົມບໍ່ ຫຼືອີ່ຫຍັງນີ້ ເຮົາມາຍິງນົກຢູ່ນີ້ໄດ້ ຕົ້ນໝາກໄມ້ ບໍ່ຮູ້ຕົ້ນໝາກຫຍັງ ໝາກມັນຊິເປັນແບບນີ້ ເຫັນບໍ່? ໝາກມັນຊິເປັນແບບນີ້ ແດງໆ. ມີຮັງມົດດ້ວຍເນາະ ບໍ່ຮູ້ວ່າມີໄຂ່ບໍ່. ເຈົ້າລຽກຕົ້ນໝາກໄຮຕິ ໝາກໄຮແມ່ນບໍ່? ມ່ນບໍ່ພີ່ນ້ອງ? ເຂົາເຈົ້າເອີ້ນຕົ້ນໝາກໄຮ. ໝາກມັນຈະເປັນແບບນີ້ ໝາກມັນຈະເປັນແບບນີ້. ເຂົາເຈົ້າເອີ້ນຕົ້ນໝາກໄຮ ນົກມາກິນຫຼາຍ ຍັງຫຼາຍ ແຕ່ເຮົາບໍ່ມີອາວຸດມາຍິງເອົານົກເນາະ. ແທງຮັງມົດແດງ ແຕ່ບໍ່ມີໄຂ່ເນາະພີ່ນ້ອງ ມັນກາຍຍາມແລ້ວ ບໍ່ມີໄຂ່ເລີຍ ມີແຕ່ແມ່ມັນ. ມີຫຼາຍຮັງ ຢູ່ເທິງພຸ້ນເນາະ ແຕ່ໜ້າຈະບໍ່ມີໄຂ່ແລ້ວ. ແຕ່ກ່ອນແຖວນີ້ຫຼາຍເນາະ ກະປອມ ຊ່ວງມາຂຸດກະປູ. ໂອ້ ເຫັນແລ້ວ ເຫັນແລ້ວ ເຫັນກະປອມແລ້ວ. ຢູ່ໃນພຸ້ນເນາະພີ່ນ້ອງ. ໂອ້ໂຫ ເຫັນບໍ່? ຊິໄດ້ບໍ່ເນາະ? ມັນຢູ່ໃນຊຸມພຸ້ນເນາະ. ໂອ້ຍ ຊິກິນຢູ່ບໍ່ລະ? ມັນເລີ່ມອອກແລ້ວເນາະ. ມັນຈະຢູ່ຍາກ. ບໍ່ໄດ້ຊ້ຳ. ມັນແດດແຮງໂພດລະພີ່ນ້ອງ. ກະປອມນີ້ມັນຈະອອກຕອນໃດ? ມັນຍັງບໍ່ທັນໄດ້ຈັກໂຕ. ນົກຫຼາຍ ກິນໝາກຫຍັງ? ໂອ້ ກໍຕ້ອງຊິໄປເລາະເທິງເນາະ ບໍ່ຮູ້ວ່າຊິມີຢູ່ບໍ່. ໜ້າຈະມີລຽບຕາມຫົວ ຖ້າບໍ່ໄດ້ນີ້ກໍຖືວ່າໄດ້ນົກໂຕດຽວມື້ນີ້. ຫຼາຍຊົ່ວໂມງເດ້ ຍັງບໍ່ທັນໄດ້ເລີຍ ຍັງບໍ່ເຫັນກະປອມ. ກິນແຫ້ວເຮົານະ ບໍ່ໄດ້ກະປອມຈັກໂຕ. ເມື່ອຍບໍ່? ເມື່ອຍບໍ່ໂປະ? ເມື່ອຍບໍ່? ພາບບັນຍາກາດ. ສະຫຼຸບຜົນມື້ນີ້ເນາະ ລົງທຶນມາກ້ານກະປອມ ບໍ່ໄດ້ກະປອມຈັກໂຕ. ຄລິບນີ້ກໍຊິລົງເນາະ ມາກ້ານກະປອມໄດ້ນົກໂຕດຽວ ນົກໂຕດຽວ. ບໍ່ຮູ້ວ່າເຂົາເຈົ້າເອີ້ນນົກຫຍັງ ນົກໂຕດຽວ. ມື້ໜ້າເຮົາຊິມາກ້ານອີກເນາະ ເພາະວ່າເຮົາຊິໄປກ້ານທາງໃໝ່. ມື້ນີ້ຜົນຂອງເຮົາຄືບໍ່ໄດ້ຈັກໂຕ ເຫັນໂຕດຽວ ແຕ່ບໍ່ໄດ້ຊ້ຳ. ຄລິບນີ້ກໍຈະຂໍຈົບສ່ຳນີ້ກ່ອນເນາະ. ຝາກເດີ ຝາກກົດຕິດຕາມ ຝາກເຂົ້າມາຊັບພອດເດີ. ມັນເປັນຄລິບທຳອິດ ອາດຈະຖ່າຍບໍ່ດີ ຖ່າຍຫຍັງກໍຂໍໂທດຂໍອະໄພ ເວົ້າຜິດຖືກປະການໃດກໍຂໍໂທດອະໄພເດີ. ໄວ້ເຈີກັນຄລິບໜ້າ ບາຍບາຍ.